ະບາຍດີພີ່ນ້ອງ ເພື່ອນເພຈ ແລະ ຜູ້ຕິດຕາມທຸກຄົນ. ກະຕາມເຄີຍແຫຼະເນາະ ໃຊ້ຊີວິດປົກກະຕິ. ສຳລັບອາທິດນີ້ນີ້ພິເສດເນາະ ມີລູກສາວມານອນນຳ ເພິ່ນບໍ່ສະບາຍສີ່ຫ້າມື້ລະ ເພິ່ນເຈັບທ້ອງເພິ່ນເນາະ ເຊິ່ງວ່າປົກກະຕິກະໃຫ້ເພິ່ນຢູ່ນຳແມ່ໃຫຍ່ເພິ່ນຢູ່ບ້ານພຸ້ນແຫຼະ ຢູ່ບ້ານເພັງໃຫຍ່ພຸ້ນ. ເພິ່ນໄດ້ເຈັບທ້ອງ ເຈັບທ້ອງກະເພາະບາດ. ຢູ່ບ້ານກະໄປຄືກັນ ໄປຫາ ໄປຄລີນິກ ໄປໂຮງໝໍ ໄດ້ໄປເນາະ ແຕ່ວ່າກະ ມັນກະບໍ່ທັນ ບໍ່ສ່ວງບໍ່ເຊົາ ກະບໍ່ປະໝາດເພິ່ນດອກເນາະ ແພດໝໍ ເພິ່ນກະວິທະຍາສາດຄືກັນ ແຕ່ວ່າຄວາມເປັນພໍ່ມັນຍັງບໍ່ແຈບອົກແຈບໃຈ ກໍເລີຍວ່າພາລູກສາວມານຳ ພາໄປກວດຢູ່ເມືອງຄົງອີກເນາະ ພາໄປກວດຢູ່ເມືອງຄົງ ໄປກວດ ເຂົ້າໄປຄລີນິກຫວຽດ ເພິ່ນກໍກວດເບິ່ງ ກວດເລືອດກວດຫຍັງຫັ້ນແຫຼະລະອຽດ ສ່ອງໄຟເບິ່ງເນາະ ກະເພາະກະບາດເປັນຈຸດ ເປັນຈຸດ ເປັນຈຸດ. ໂອ້ຍ ເບິ່ງແລ້ວກະ ຕັ້ງແຕ່ມື້ວັນເສົາມາ ຍັງກາງຄືນນີ້ມັນບໍ່ໄດ້ນອນ ແມ່ນວ່າເພິ່ນເຈັບຍັງກາງຄືນ ຍັງກາງເວັນນີ້ພໍຢູ່ໄດ້. ຄືນວັນເສົາ ຄືນວັນທິດ ຄິດວ່າຊິເຊົາແລ້ວ ຄືວ່າເຫັນເຈັບເທື່ອດຽວເນາະ ແຕ່ກໍຍັງບໍ່ແຈບໃຈ ກໍເລີຍພາມາກວດອີກ ມາກວດຢູ່ເມືອງຄົງ ຈັ່ງວ່າໄດ້ພາມານອນຢູ່ໂຮງຮຽນນຳອີກ. ແຕ່ວ່າມາກວດໃນມື້ວັນຈັນ ໄປກວດເນາະ ຢູ່ເມືອງຄົງ ມາແຕ່ເມືອງຄົງ ວ່າຍາມມື້ແລງມາ ເຈັບເບິດຄືນ. ໂອ້ຍ ອີ່ຕົນລູກ ອຸ້ມລູກເລາະຢູ່ໃນຫ້ອງ ຢູ່ໃນຫ້ອງນອນ ໃນຫ້ອງການ ບໍ່ຈັກລາຍຊິເຮັດ ວ່າຊິພາລູກກັບໄປເມືອງຄົງ ເດິກເດີນເຖິງຄືນເນາະ. ກະດີແຕ່ວ່າມັນກະມາຍ ມັນກະມາຍ ທ້ອງເພິ່ນກະມາຍເນາະ. ແຕ່ລະມື້ນີ້ກິນແຕ່ຢາບັກຫຼາຍເມັດເນາະ ສີ່ຫ້າເມັດ. ນີ້ກະພາວະນາແຫຼະ ມື້ແລງນີ້ ຄືນນີ້ກະເຈັບເທື່ອດຽວເນາະ ໄດ້ນອນແດ່ມື້ຄືນນີ້. ພາວະນາມື້ແລງບໍ່ໃຫ້ເຈັບ ມີແຕ່ໃຫ້ນອນຫຼັບຕະຫຼອດແຈ້ງເລີຍເນາະ. ອີ່ຕົນລູກ ລູກເຈັບ ພໍ່ກະຮູ້ສຶກໃຈບໍ່ດີ. ພຸ້ນ ຢາກິນເພິ່ນ ກິນໃນແຕ່ລະມື້ນີ້ ຢາກິນ ຜົນກວດ ປົກກະຕິເພິ່ນກໍໃຫ້ແຕ່ສ່ຳນັ້ນແຫຼະເນາະ ໃຫ້ຕັ້ງແຕ່ລຽນກັນຫ້າຫົກຢ່າງເນາະ. ແຕ່ວ່າຫ້າຫົກຢ່າງ ຖືວ່າລູກເຈັບຍາມກາງຄືນນີ້ ຫ້າຫົກຢ່າງນີ້ເອົາບໍ່ຢູ່ ກໍເລີຍໄດ້ຕື່ມທາດນ້ຳຂາວລົງໄປອີກໜ້ອຍໜຶ່ງເນາະ ຈຶ່ງນອນໄດ້. ໃຜມີຢາດີເນາະ ຢາລາວ ຢາຫຍັງ ຢາຫຍັງດີ ຊ່ອຍບອກຊ່ອຍແຊເນາະ ຖ້າວ່າມັນຊິເຊົາເນາະ ກະເພາະບາດ.